ສານຕໍ່ກຳໄລ EP ທີ 15 ມາຮອດແລ້ວເນາະ. ຕອນນີ້ກຳໄລເຮົາຢູ່ທີ່ 486.25 ເນາະ, ໃກ້ຊິຮອດ 500 ຫຼຽນແລ້ວເນາະ. ເທຣດມາຕັ້ງແຕ່ 54 ຈົນຮອດນີ້ເນາະ, ເປັນ EP ທີ 15 ແລ້ວ. ດຽວເຮົາມາຕິດຕາມເບິ່ງນຳກັນ. ເທຣດຕາມເທັກນິກເກົ່າເທັກນິກເດີມເນາະ, Balance of Power ເທັກນິກແປດສາຍລ້ານເນາະ, XRP ເນາະ. ຕອນນີ້ເຮົາຢູ່ໃນກຣາຟຂອງ XRP. ຕອນນີ້ເວລາກຳລັງປະມວນຜົນຢູ່ເນາະ, ຈະອອກແດງຫຼືອອກຂຽວ. 7 ວິສຸດທ້າຍວ່າຈັ່ງໃດ? ສີ່ ສາມ ສອງ ໜຶ່ງ ປິດແດງເນາະ. ຖ້າວ່າສະຫຼັບນີ້ບອກເລີຍ ເທັກນິກເຮົານີ້ຕຶງສຸດເນາະ. ດຽວເຮົາຈະອອກອໍເດີກັນເລີຍເນາະ. ສານຕໍ່ກຳໄລ EP ທີ 15 ແລ້ວ ມາຕາມເທັກນິກເກົ່າເທັກນິກເດີມ. ມາເອົາປາຍໄປເນາະ, 6.25 ເນາະ. ນີ້ເອົາປາຍໄປເລີຍ, ອໍເດີນີ້ຂາຍເລີຍ. ນີ້ເນາະ ສາເຫດທີ່ຂາຍກະເທັກນິກເຮົາມັນຊີ້ຂຶ້ນມາແບບນີ້ເນາະ, ບວກກັບແທ່ງທຽນຂຽວແດງສະຫຼັບກັນເນາະ. ຖ້າວ່າສະຫຼັບແດງ ອໍເດີນີ້ວິນແນ່ນອນເນາະ. ດຽວມາເບິ່ງກັນ ຈະສະຫຼັບງາມໆໃຫ້ເຮົາໄດ້ບໍ່? ອໍເດີແລກແຫກໝານບໍ່? ຈັ່ງໃດ? ຖ້າວ່າມັນຫຼິ້ນຄູ່ກັບແທ່ງທຽນໂຕນີ້ເນາະ, ມັນຊິເປັນຄູ່ຂຽວຄູ່ແດງນີ້ກະ ໂອກາດທີ່ເຮົາຈະພາດກະມີເນາະ, ໂອກາດທີ່ເຮົາຈະ ໂອ້ ເນັດຊ້າເນາະ, ເນັດຊ້າ ເນັດຄ້າງຊ້ຳເນາະ. ລົງໄດ້ບໍ່? ເນັດມາແລ້ວ. ມາ ໂອ້ ເປັນຂຽວຄູ່ເນາະ, ອອກຄູ່ຊ້ຳເນາະ. ໂອ້ ເມື່ອກີ້ນີ້ກຳລັງວິເຄາະໄປ ທີ່ແທ້ເນັດຈຶ່ງເນາະ, ໂອ້ ເປັນຂຽວຊ້ຳເນາະ. ບໍ່ເປັນຫຍັງ, ດຽວຄູນເງິນຂຶ້ນໄປເນາະ, ຄູນເງິນຂຶ້ນໄປ. ອໍເດີນີ້ວ່າຈັ່ງໃດ? ເທັກນິກເຮົາຊີ້ລົງມາເນາະ, ຊີ້ລົງມາແບບນີ້ ຈັດຊື້ເລີຍ. ໄມ້ແລກພາດໄປເນາະ, ໄມ້ແລກພາດໄປ. ເນັດກະຄ້າງແດ່ເນາະກີ້ນີ້ ອໍເດີນີ້. ມາ ດຽວເຮົາມາເບິ່ງກັນ ໄມ້ຄູນເງິນເຮົາຈັ່ງໃດ. ອໍເດີນີ້ເຮົາອອກໄປ 20 ຫຼຽນເນາະ, 20 ຫຼຽນ. ອໍເດີແລກໄປຫົກຈ້ຳປາຍເນາະ. ຄືທີ່ອອກໄມ້ໃຫຍ່ໄດ້ນີ້ກະເປັນກຳໄລເນາະ, ເອົາກຳໄລມາສານຕໍ່, ສາມາດອອກໄມ້ໃຫຍ່ໄດ້ເນາະ. ຖ້າວ່າບໍ່ແມ່ນກຳໄລນີ້ ຈະບໍລິຫານທຶນແບບນ້ອຍໆເນາະ. 10 ວິເນາະ. ໂອ້ຍ ງາມໆ ອໍເດີນີ້ນະ, ວິນແບບຫຼໍ່ໆ. ສາມ ສອງ ໜຶ່ງ ນີ້ ງາມໆ ງາມໆ. ພາດໜຶ່ງ ວິນໜຶ່ງເນາະ. ນີ້ 499 ແລ້ວເນາະ. ຂຶ້ນມາ ມາ ຈັດໄປ ເອົາເລກເກົ້າໄປເລີຍ. ໃກ້ຊິຮອດ 500 ແລ້ວເນາະ. ມາ ໄປກັນຕໍ່ເນາະ, ເຮົາອອກໄປພາດໜຶ່ງ ວິນໜຶ່ງເນາະ, ສອງອໍເດີ. ແຕ່ລະ EP ກໍປະມານສາມສີ່ອໍເດີນະ. ມາ ອໍເດີນີ້ເທັກນິກເຮົາຊີ້ຂຶ້ນມາເນາະ, ຊີ້ຂຶ້ນມາ. ໂອເຄ ຂາຍ. ທັນບໍ່? ທັນຢູ່ເນາະ. ກົດຂາຍອອກໄປເພື່ອຊິອອກເນາະ. ເນັດກະຊ້າແດ່ເນາະຊ່ວງນີ້ເນາະ. ດຽວມາເບິ່ງກັນ ຈະສະຫຼັບລົງມາງາມບໍ່? ອອນລາຍຫຼິ້ນພັນເນາະ. ມາເບິ່ງກັນ ເທັກນິກແປດສາຍລ້ານເຮົາຈັ່ງໃດ? ຈັ່ງໃດ? ເນັດຄ້າງອີກແລ້ວ. ໂອ້ ເນັດວາບອີກເນາະ. ມາ ລົງໄດ້ ລົງໄດ້. ຖ້າວ່າເນັດຄ້າງເປັນແດງນີ້ກໍບໍ່ເອົາເລີຍເນາະ. ໂອ້ ກີ້ນີ້ອຸດສ່າດີໃຈ ມັນມານິ່ງແທ້ໆ ເນັດຄ້າງໄວ້ເນາະ. ມາ ພາດໜຶ່ງ ວິນໜຶ່ງ ແລ້ວກໍພາດອີກໜຶ່ງເນາະ, ຄູນເງິນຄືເກົ່າ. ມາ ອໍເດີນີ້ວ່າຈັ່ງໃດ? ມັນຊິປັບໂຕເປັນເທຣນຂຶ້ນໄປບໍ່? ເທັກນິກຊີ້ລົງມາເນາະ. ມາ ຊື້ເລີຍ. ກຳລັງວ່າຊິຂາຍເນາະ, ເທັກນິກປ່ຽນລົງມາລະ. ມາ ອໍເດີນີ້ເຮົາຈັດຊື້ຂຶ້ນໄປເນາະ. ດຽວເບິ່ງກັນ ຈະສາມາດຂຶ້ນໃຫ້ເຮົາໄດ້ບໍ່? ຄ້າງອີກລະ. ໂອ້ ເນັດນີ້ວາບເນາະ. ຮອບນີ້ອີລຸງຕຸງນັງເນາະ ເນັດກະ. ກະບໍ່ສະວິງກະສະວິງແດ່ເນາະ. ດຽວມາເບິ່ງກັນ. ເນັດຄືບໍ່ໄດ້ເນາະ. ຈັ່ງໃດ? 10 ວິສຸດທ້າຍ. ໂອ້ ລົງມາຊ້ຳເນາະ. ຂຶ້ນໄດ້ບໍ່? ດີດໄດ້ບໍ່? ໂອ້ໂຫ ພັກໂຕຊ້ຳເນາະ. ມາ ຄູນເງິນອີກບາດໜຶ່ງ. ເຮົາພາດມາສອງອໍເດີແລ້ວເນາະ. ມາ ວິນໄມ້ໃດໄມ້ໜຶ່ງ ກຳໄລນະ, ເນັ້ນຄູນເງິນເອົາ. ພາດສອງແລ້ວເນາະ. ອອກຕາມສີເນາະ. ມາ ຂາຍເລີຍ. ເທັກນິກຊີ້ຂຶ້ນມາເນາະ. ຖ້າຕາມສີແບບນີ້ ອອກຂຽວຕາມຂຽວ ອອກແດງຕາມແດງເນາະ. ມາ ຈັ່ງໃດເທັກນິກເຮົາ ເອີຍຢະ ລົງມາແບບນີ້ ຄັນບໍ່ດີດຂຶ້ນໄປບໍ່ມີບັນຫາເນາະ ອໍເດີນີ້ນະ. ມາ ຂໍວິນງາມໆຈັກບາດ ແຕ່ເວລາເຫຼືອ 20 ວິເນາະ. ຄັນເນັດບໍ່ຄ້າງນີ້ນະ ເນັດຄ້າງນີ້ວິເຄາະຍາກສຸດເນາະ ຈັກມັນຊິອອກທາງໃດ. ນີ້ ຖ້າວ່າເນັດດີ ໂອເຄເລີຍແບບນີ້ນະ. ຈັ່ງໃດ ສາມ ສອງ ໜຶ່ງ ໄອ້ຢະ ຈາກ 486 ຂຶ້ນມາ 517.5 ເນາະ. ນີ້ ຢຸດເລີຍ ຢຸດເລີຍ ຢຸດເລີຍ. ນີ້ເນາະ ເຮົາອອກໄປ ສອງ ສີ່ ຫ້າ ຫ້າອໍເດີເນາະ ວິນສອງ ພາດສາມ ແຕ່ວ່າເນັ້ນບໍລິຫານຕົ້ນທຶນເນາະ. ໄມ້ແລກນີ້ພາດໄປ ໄມ້ຄູນເງິນວິນ ແລ້ວກະອີກສອງໄມ້ພາດໄປແມ່ນບໍ່ ໄມ້ຄູນເງິນວິນເນາະ. ຖືວ່າມີກຳໄລເນາະ ຈາກ 486 ຂຶ້ນມາ 517 ເນາະ ງາມໆ. ສຳລັບຄລິບນີ້ກະເທຣດໃຫ້ເບິ່ງເປັນກໍລະນີສຶກສາເນາະ. ໃຜທີ່ສົນໃຈຢາກລົງທຶນທາງດ້ານນີ້ ຄວນສຶກສາໃຫ້ມີຄວາມຮູ້ແທ້ໆເນາະ ຈຶ່ງເຂົ້າມາ ວ່າການເທຣດນີ້ມີຄວາມສ່ຽງສູງ ມີໄດ້ມີເສຍເປັນທຳມະດາເນາະ. ສະນັ້ນຄວນມີຄວາມຮູ້ແທ້ໆເນາະ ຈຶ່ງເຂົ້າມາ. ຖ້າບໍ່ມີຄວາມຮູ້ນີ້ຈະເສຍເງິນໄດ໋ເນາະ. ສຳລັບຄລິບນີ້ກະຂໍຂອບໃຈ.